ໃນລະຫວ່າງວັນທີ 27 ຫາ 29 ກໍລະກົດ 2026 ນີ້, ທ່ານ ຄຳລາວັນ ຈັນທາລາວັນ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊ, ແຂວງຄຳມ່ວນ ແລະ ແຂວງສະຫວັນນະເຂດ. ໃນໂອກາດດັ່ງກ່າວນີ້, ປະທານອົງການກາແດງແຫ່ງຊາດລາວ ໄດ້ນຳເອົາເຄື່ອງອຸປະໂພກບໍລິໂພກທີ່ຈຳເປັນຈຳນວນ 51 ຊຸດ, ລວມມູນຄ່າ 45 ລ້ານກີບ ໄປມອບໃຫ້ແກ່ປະຊາຊົນທີ່ທຸກຍາກຂາດເຂີນຢູ່ແຂວງບໍລິຄຳໄຊ ຄື ບ້ານສີສະຫວາດ, ບ້ານຫາດຫຼວນຄູນ, ບ້ານນາແຫນ, ບ້ານວັດທາດ, ບ້ານໂພນມຸງຄຸນ, ເມືອງບໍລິຄັນ. ຈາກນັ້ນໄດ້ເດີນທາງຕໍ່ໄປທີ່ບ້ານທ່າບັກ ເມືອງຄຳເກີດ ເພື່ອໄປຢ້ຽມຢາມໃຫ້ກຳລັງໃຈ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກສຸກເສີນໃຫ້ກັບຄອບຄົວທີ່ໄດ້ຮັບຜົນກະທົບຢ່າງໜັກໜ່ວງ ຈາກເຫດການດິນເຈື່ອນທັບໃສ່ເຮືອນ ຈົນເຮັດໃຫ້ມີຜູ້ເສຍຊີວິດ, ເຊິ່ງເປັນການແບ່ງເບົາຄວາມທຸກໂສກໃນຍາມວິກິດທັນການ. ໃນໄລຍະດຽວກັນ, ທ່ານປະທານອົງການກາແດງແຫ່ງຊາດລາວ ກໍໄດ້ໃຫ້ກຽດເປັນປະທານເປີດຊຸດຝຶກອົບຮົມການປະເມີນຄວາມສາມາດຂອງຊຸມຊົນໃນການຮັບມືກັບໄພພິບັດ ຢູ່ທີ່ເມືອງຄູນຄຳ ແຂວງຄຳມ່ວນ. ຊຸດຝຶກອົບຮົມນີ້ຈັດຂຶ້ນໃຫ້ພະນັກງານ ແລະ ພາກສ່ວນທີ່ກ່ຽວຂ້ອງຈາກສີ່ເມືອງໃນຂອບເຂດແຂວງຄຳມ່ວນ ແລະ ແຂວງບໍລິຄຳໄຊ ເພື່ອເປັນການຍົກລະດັບຄວາມຮູ້, ທັກສະການປະເມີນຄວາມສ່ຽງ ແລະ ຄວາມອ່ອນແອຂອງຊຸມຊົນ ໂດຍການສະໜັບສະໜູນຈາກອົງການກາແດງຂອງສະວິສ.